ສະບາຍດີພີ່ນ້ອງ ລູກຫຼານລາວໄທຫົວໃຈດຽວກັນເພື່ອເສລີພາບ ແລະ ປະຊາທິປະໄຕທຸກໆທ່ານ. ຍິນດີຕ້ອນຮັບທຸກທ່ານເຂົ້າສູ່ລາຍການສຽງປະຊາຊົນລາວ Voice of the Lao People. Welcome to everyone. Bienvenue à toutes et à tous. ສະຫວັດດີຄັບ ສະບາຍດີ. Good morning. Bonjour. ຂໍຮ້ອງເພງຊາດກ່ອນເນາະ. ຊາດລາວຕັ້ງແຕ່ເດີມມາ ຂຶ້ນຊື່ລືຊາຢູ່ໃນອາຊີ. ຊາດລາວຜູກພັນໄມຕີ ຮ່ວມສາມັກຄີຮັກໂຮມກັນ ຮັກຊາດຮັກປະເທດເຮົາ ຮັກເຈົ້າຜູ້ກິດກິສາ ພູມຮັກຄວາມສາສະໜາ ແຕ່ບູຮານມາຮັກສາດິນແດນ ບໍ່ໃຫ້ສັດໃດມາລວນ ຫາວີລົບກວນຍາດແຍ່ງຊິງເອົາ ໃຜຂຶ້ນເຂົ້າມາຮູ້ວຸ່ນວາຍ ສູ້ຈົນຕົວຕາຍຕ້ານທານສັດຕູ ຊ່ວຍເຊີດຊູເລືອດເນື້ອເຊື້ອເຜົ່າ ຟື້ນຟູກູ້ເອົາບັນເທົາທຸກກັນ. ບົວຫຼວງເວົ້າວ່າ ບໍ ລາວສູງອາຍຸຫຼັກ 80 ທີ່ຢູສຕັນ ເທັກຊັສ ຍັງໄດ້ເປີດເອຊີຢູ່ເດີ ມັນມັກເຢັນດີ. ໂອ້ ແຖວນັ້ນຍັງອາກາດ ຍັງແອຄອນດິຊັນຍັງຮ້ອນ. ໂອ້ ເປັນຕາຢາກໄປແທ້ເນາະ. ທາງນີ້ໜາວແລ້ວເດ້. ໂອບີຄືຊິແມ່ນລູກແກວ ມັນໂຄສະນາແຕ່ຄອມມິວນິດ. ແມ່ນຫວາ? ເດັກນ້ອຍລາວເຮົາກໍເປັນຄືກັນ ເພາະວ່າມັນບໍ່ໄດ້ຟັງຫຍັງ. ມັນເຫັນແຕ່ກະທ່ອມ ມັນເຫັນແຕ່ຊາ ມັນເຫັນແຕ່ເຫຼົ້າ ມັນເຫັນແຕ່ມ່ວນ ແຕ່ເຕັ້ນ ແຕ່ຊື່ນ. ເຮົາເບິ່ງຄົນລາວເຮົານິໄສເປັນແບບນັ້ນໃນເມືອງໃຫຍ່ເດີ ແຕ່ບ້ານນອກຫັ້ນໂອເຄ ພໍເຂົ້າໃຈ. ບ້ານນອກກໍຄືກັນດຽວນີ້ນະ ບ້ານນອກກໍຕິດເຫຼົ້າ ຕິດຊາ ຕິດເຮ ເຕັ້ນເດາະເຕັ້ນດອງ ບໍ່ຮູ້ຈັກອີ່ຫຍັງ. ບໍ່ຄືສະໄໝລຸງເດີ ສະໄໝລຸງນີ້ໃຝ່ຮຽນ ໃຝ່ຮູ້ ໃຝ່ທຳງານ ມອງເຫັນອະນາຄົດຂ້າງໜ້າ ຕັ້ງໃຈ ຕ່າງກັນເດ້. ສະບາຍດີທ່ານປະດິດ. ບ່າວພຶດຈິການີ້ເຟສມັນແມ່ນບໍ່? ໂບ ພຶດຈິກາ. ດຽວຊິເຂົ້າໄປເບິ່ງເດີ. ພິຈິກາ. ຄືຊິແມ່ນຫັ້ນແຫຼະ ເພາະເຂົາ ຄັນມັນບໍ່ມີເລືອດລາວນະ ມັນກະ ຄວາມຮັກລາວນະກະບໍ່ຢາກມີ. ເຈົ້າ ຂອບໃຈຫຼາຍໆເດີ ຊອນ. ມື້ນີ້ປະເດັນທີ່ຈະເວົ້ານັ້ນ ອອສເຕຣເລຍເລີ່ມຮ້ອນຈົນເຖິງທ້າຍເດືອນມີນາພຸ້ນເດີ ວ່າຊັ້ນ. ມື້ນີ້ປະເດັນຂອງເຮົາວ່າ ຣັດເຊຍລົ້ມສະຫຼາຍ ລາວຕາຍທັງຝູງ ຮາກຕາຍໃບຫຼົ່ນ. ສາທຸແມ່ ກໍເປັນຈັ່ງຊີ້ແດ່ແມ່ເນາະ. ປະເດັນຂອງເຮົາມາແປກມື້ນີ້ນະ ຣັດເຊຍລົ້ມສະຫຼາຍ ລາວຕາຍທັງຝູງ ຮາກຕາຍໃບຫຼົ່ນ. ພີ່ນ້ອງຄິດເບິ່ງດູ ຕົ້ນໄມ້ນີ້ນະ ມັນເກີດມາຈາກໃສ? ມັນມາຈາກໃສ? ລັດທິອຸບາດນີ້ມາຈາກໃສ? ມັນມາຈາກແກວໂຮຈິມິນ. ແຕ່ແກວໂຮຈິມິນໃນເວລານັ້ນມັນເພິ່ງໃຜ? ມັນເພິ່ງຣັດເຊຍ ມັນເພິ່ງໂຊວຽດ ມັນຫັນຫຼັງໃຫ້ຈີນ. ລາວແດງກໍໄດ້ຕາມມັນໄປ. ລາວແດງຜູ້ໂງ່ເຫງົ້າເບົາປັນຍານີ້ນະ ຕາມມັນໄປ ຕາມຫວຽດນາມນັ້ນແຫຼະ ເພາະເປັນຫົວເມືອງຂຶ້ນເຂົາ. ມັນຕາມຫວຽດນາມໄປ ໄປເອົາໂຊວຽດ. ຫຼັງຈາກເຂົາປ່ຽນຈາກໂຊວຽດມາແລ້ວ ກໍມາເອົາຣັດເຊຍ. ຍັງບູຊາລັດທິຣັດເຊຍຢູ່ຄູ່ມື້ນີ້ ບູຊາຜະເດັດການປູຕິນຢູ່. ເດັກນ້ອຍລຸ້ນນີ້ກໍຖືກລັດຖະບານນັ້ນເປົ່າຫົວໂຄສະນາຊວນເຊື່ອ ຍົກຍໍປໍປັ້ນຣັດເຊຍນັ້ນເປັນຄົນດີ ໄດ້ມາຊ່ອຍປະເທດລາວ ປົດປ່ອຍປະເທດລາວ. ເຂົາໂຄສະນາຊວນເຊື່ອຫັ້ນນະ. ເຂົາຄິດວ່າພວກນັ້ນຖືກຕ້ອງ ເພາະມັນເວົ້າຝ່າຍດຽວ. ຝ່າຍພະລາຊະຈັກລາວນີ້ບໍ່ໄດ້ເວົ້າຫຍັງຫຼາຍປານໃດ. ພວກຜູ້ເຖົ້າຜູ້ແກ່ທີ່ລົ້ມໜີຕາຍໜີຈາກໄປນັ້ນກະບໍ່ໄດ້ໃຊ້ມີເດຍເປັນປະໂຫຍດ. ນັ່ງກອດເຂົ່າເປົ່າຄວັນໄຟ ບໍ່ໄດ້ເວົ້າຄວາມຈິງຫຼາຍ. ມີກະສ່ວນໜ້ອຍ. ພວກມີຄວາມຮູ້ຄວາມຫຼັກແຮງບໍ່ເວົ້າ ຢ້ານເສຍຜົນປະໂຫຍດ. ທີ່ຈິງແລ້ວ ສົງຄາມນີ້ແມ່ນສົງຄາມມີເດຍນີ້ ມັນຮ້າຍແຮງກວ່າສົງຄາມອາວຸດ ພີ່ນ້ອງ. ສົງຄາມຂ່າວສານຂໍ້ມູນນີ້ນະ ສະເທືອນໃດ໋ ພີ່ນ້ອງ, ບໍ່ແມ່ນບໍ່ສະເທືອນໃດ໋. ແຕ່ລາງຄົນໄປເຂົ້າໃຈວ່າເວົ້າໄປມັນຊິໄດ້ຫຍັງວ່າຊັ້ນ. ເວົ້າໄປມັນຊິໄດ້ຫຍັງ? ເອົ້າ ເຂົາເຈົ້າສອນຄົນ ສິດສອນຄວາມຈິງ ເປີດເຜີຍຄວາມຈິງ ອັນນັ້ນແຫຼະມັນເກີດປະໂຫຍດນະ. ຂ່າວສານນີ້ແຫຼະມັນສຳຄັນ ມັນເປັນປະໂຫຍດນະ. ແຕ່ວ່າພວກເພິ່ນ ຕອນເພິ່ນໜີມາຈາກປະເທດລາວນະ ອາຍຸປະມານ 60 50 65 67 ກໍຍັງແຂງແຮງຢູ່ເນາະ. ແຕ່ວ່າເພິ່ນກໍບໍ່ເຮັດໜ້າທີ່ນີ້ ນ້ອຍນັກເພິ່ນຊິເຮັດ. ເພິ່ນພາກັນເຮັດຢ່າງອື່ນ ມັນກໍເລີຍຊັກຊ້າ ພີ່ນ້ອງ. ມັນກໍເລີຍແກ່ເວລາ ມັນເລີຍໃຫ້ໂອກາດລາວແດງນັ້ນຕົວະຕໍ່ໄປ ປິດບັງລູກຫຼານຕໍ່ໄປ ໂຄສະນາຊວນເຊື່ອຕໍ່ໄປ. ເຂົາບໍ່ຢຸດ. ເຂົາຈະໂຄສະນາຊວນເຊື່ອຕັ້ງແຕ່ເດັກນ້ອຍຢູ່ໃນປະຖົມອະນຸບານ, ສອນໃຫ້ຊົ່ວ, ສອນໃຫ້ມີອະຄະຕິ, ບິດເບືອນຄວາມຈິງ, ເປັນແບບນັ້ນ. ສຸດທ້າຍລູກຫຼານລາວດຽວນີ້ກໍກາຍເປັນຄົນບໍ່ຮູ້ຈັກຄວາມຈິງ, ກາຍໄປເຊື່ອວ່າພາກລັດນັ້ນເປັນຄົນດີ, ບໍ່ຮູ້ຈັກທາດແທ້, ບໍ່ຈັກທີ່ມາຂອງເຂົາ, ເຂົາເປັນໃຜ, ເຂົາມາແຕ່ໃສ, ເຂົາເປັນແກວ, ຕົວເອງເປັນລາວ, ເປັນຫຍັງເຂົາມາຂົ່ມເຫງຕົວເອງ? ເປັນຫຍັງເຂົາມາກົດຂີ່ຂົ່ມເຫງຕົວເອງ? ເປັນຫຍັງເຂົາມາກິນບ້ານກິນເມືອງຕົວເອງ? ບໍ່ຮູ້ຈັກ. ອອກປາກກໍຖືວ່າແມ່ນເຂົາດີ. ເມືອງໄກສອນ ບ້ານໄກສອນ ເປັນຜູ້ນຳ, ລາງຄົນກໍເປັນເຈົ້າຊີວິດ ໄກສອນນັ້ນ ເປັນເຈົ້າຊີວິດ. ຄົນລາວໃດ໋ ເດັກນ້ອຍເກີດໃໝ່ໃດ໋ ມັນຈ້າລ້າຫຼັງຂະໜາດວ່າມັນບໍ່ຮູ້ຈັກວ່າແມ່ນຫຍັງ. DNA ມາແຕ່ໃສ? ເຂົາມາແບບໃດ? ເຂົາເປັນໃຜ? ແລ້ວເປັນຫຍັງເຂົາຈະເອົາແກວມາຄົມຫົວຄົນລາວ? ເຂົາວ່າປົດປ່ອຍ. ບໍ່ຮູ້ຈັກ ບໍ່ຮູ້ຈັກເຫດຜົນນີ້ເລີຍນະ. ດັ່ງນັ້ນຄົນລາວຈຶ່ງຮັບເວນຮັບກຳ ຕົກທຸກໄດ້ຍາກຍ້ອນວ່າບໍ່ຈັກ. ຕົກທຸກໄດ້ຍາກ. ພີ່ນ້ອງຄິດວ່າມັນບໍ່ມີເຫດ ບໍ່ມີເຫດຫວາ? ການເມືອງຖ້າເອົາແກວມາຄອງ ເອົາຈີນມາຄອງ ເອົາຕ່າງຊາດມາຄອງ ແລ້ວຄົນລາວເຮົານີ້ເຂົາຊິເບິ່ງເຮົາຫວາ? ສົມມຸດລຸງສຸນທະລາໄປເປັນນາຍບ້ານ ລຸງສຸນທະລາເປັນນາຍບ້ານ ລູກບ້ານເປັນຈັ່ງໃດ? ລາວດ້ວຍກັນ ກໍຕ້ອງຫາທາງແກ້ໄຂ ຫາທາງອອກ ຫາທາງຊ່ວຍເຫຼືອ ເພາະເປັນເຊື້ອຊາດເຜົ່າພັນຕົວເອງ. ແຕ່ຄັນເປັນແກວແລ້ວນີ້ ມັນຢາກໃຫ້ເຈົ້າຕາຍໝົດ ເພາະມັນຊິເອົາແກວມາຢູ່. ຖ້າມັນເປັນເຈັກແລ້ວ ມັນຢາກໃຫ້ເຈົ້າຕາຍເບິດ ເພາະມັນຊິເອົາເຈັກມາຢູ່. ນີ້ ມັນເປັນແບບນີ້ ເລື່ອງຂອງມັນ. ຄັນວ່າຄວາມນິຍົມຊົມຊອບເຈັກ ມັນກໍນິຍົມເຈັກ. ມັນຊິເຈັກໄປຢູ່ໃສ ມັນກໍເປັນນິຍົມເຈັກ. ຣັດເຊຍມັນໄປຢູ່ໃສ ມັນກໍຍັງນິຍົມຣັດເຊຍ. ເຫັນບໍ່ ບັກວິດກອບ ໄດ້ຍິນຂ່າວມັນໂທລະສັບກັນຕິ? ບັກວິດກອບກັບບັກຄູຣຽວມັນເວົ້າກັນ ໃຫ້ເຈົ້າເລຍກົ້ນທຳເດີ ເລຍປາກທຳເດີ ເພື່ອໃຫ້ທຳມັນຂົ່ມເຫງຢູເຄຣນ. ເຫັນບໍ່? ມັນໂທບອກກັນຕັ້ງແຕ່ມອສກູພຸ້ນນະ ມັນຄອນແທັກກັນໄດ໋ ເປັນຈັ່ງຊັ້ນໄດ໋. ລັກມາພົບກັນ ຄົນຕໍ່ຄົນມາພົບກັນ ແລ້ວຊິເອົາຢູເຄຣນໄປມອບໃຫ້ເຂົາ. ແຜນການຂອງເຂົານັ້ນ ມັນຊິເປັນຄົນຫຍັງກະຢ່າ ມັນຊິໄປຢູ່ໃສກະຕາມ ເຂົາຮ້ອງວ່າມັນບໍ່ເປັນທຳ ມັນບໍ່ເອກິຕາບ. ໂດນັລ ທຣຳ ກໍກົ້ນຮ້ອນຍ້ອນຫັ້ນແຫຼ້ວ ເສຍໜ້າຍ້ອນຫັ້ນແຫຼ້ວ ແບບນີ້ນະ. ເຂົາຮ້ອງວ່າເປັນເອເຢັນ ມັນເປັນເອເຢັນລາວແດງ ເອົາແກວເຂົ້າມາຢູ່ໃນລາວ ກໍເປັນເອເຢັນຂອງແກວ ທີ່ຈະມາແຊກແຊງ ມາແຊກຊຶມ ມາກວມການເມືອງ. ຄົນລາວບໍ່ໄດ້ມີບົດບາດທີ່ຈະແກ້ໄຂໂຕເອງ ໄດ້ແຕ່ນຳສະເໜີ ເຫັນດີນຳ ພ້ອມນຳລັດຖະບານ ເຫັນດີນຳສະຫາຍນັ້ນ ເຫັນດີນຳສະຫາຍນີ້ ແຕ່ວ່າໂຕເອງບໍ່ໄດ້ເປັນໂຕເອງ ບໍ່ໄດ້ມີການຕັດສິນໃຈ. ຫຼັກສູດກໍປ່ຽນແປງ ໃຫ້ຮຽນພາສາແກວ ໃຫ້ຮຽນພາສາເຈັກ ພາສາລາວຂຽນກໍເກືອບບໍ່ຖືກ ຕົວໜັງສືລາວ ເວົ້າຄວາມລາວກໍເກືອບບໍ່ຖືກ. ດຽວນີ້ເດັກນ້ອຍຄູ່ມື້ນີ້ ຖາມແດ່ວ່າຄຳວ່າກິນເຂົ້າ ກິນເຂົ້າສາມັກຄີ ເປັນຄຳມາຈາກພັກລັດ ແມ່ນແລ້ວ ແມ່ນ ຄວາມວ່າສາມັກຄີນີ້ ມັນກໍເປັນຄວາມລາວຢູ່ດອກ ຫາກແຕ່ວ່າມັນເປັນຮີດຂອງເຂົາ. ທຳນາສາມັກຄີ ກິນເຂົ້າສາມັກຄີ ພາເຂົ້າສາມັກຄີ ມັນບໍ່ໄດ້ສາມັກຄີຫາມັນຫຍັງດອກ ແຕ່ມັນຫາກເວົ້າ ມັນຫາກເວົ້າ ແປວ່າມັນສ້າງຄຳອັນນັ້ນຂຶ້ນມາ. ອັນໃດກໍສາມັກຄີໝົດ ນາສະມາຄົມ ນົມສາມັກຄີ ຜີພັກລັດ ຂໍໂທດເດີ ພີ່ນ້ອງ ເປັນແບບນັ້ນ. ມັນກໍເປັນແນວນັ້ນແຫຼະ ຄືເວົ້າມາເມື່ອກີ້ນີ້ແຫຼະ. ລຳວົງສາມັກຄີມັນກໍເວົ້າຫັ້ນບໍ່ ແຕ່ກ່ອນເຮົາບໍ່ມີລຳວົງສາມັກຄີນະ. ທຸກຢ່າງມັນຢາກວ່າສາມັກຄີໝົດ ເປັນຄວາມເວົ້າທີ່ເຕີມແຕ່ງຈາກແກວ. ແກວມັນໄປຊອກຫາ ມັນສ້າງວັດຈະນານຸກົມຂອງມັນຂຶ້ນມາ ເພື່ອຈະລ້າງສະໝອງຄົນລາວ ເພື່ອຈະໃຫ້ຄົນລາວນີ້ນອນຫຼັບລົງໄປອີກຕື່ມ ອັ່ງດອກມີເຈົ້າຕື່ມ. ສະບາຍດີ ດອດຈິກ ສະບາຍດີ ໂມບາຍພລັສເນາະ. ແປວ່າໃຫ້ເຈົ້າຫຼັບຕື່ມໄປ ໃຫ້ເຈົ້າຫຼັບນານໆ ໃສ່ຢາສະຫຼົບ ກິນຊາໃຫ້ມັນສະຫຼົບລົງໄປ. ມັນເປັນແບບນັ້ນ. ອັນນີ້ມັນເປັນເລື່ອງຈິງ ນ້ອງທະນາພອນ. ຄຳວ່າສາມັກຄີນັ້ນ ພວກມັນພາກັນເວົ້າ ອັນໃດກໍສາມັກຄີກັນໝົດ ແຕ່ມັນຈະບໍ່ໃຫ້ເຈົ້າຮູ້ຈັກການເມືອງ ມັນຈະບໍ່ໃຫ້ເຈົ້າຮູ້ຈັກການປົກຄອງ ມັນຈະບໍ່ໃຫ້ເຈົ້າເວົ້າແນວອື່ນ ມັນຈະເບື່ອເມົາ ມັນຈະເບື່ອເມົາເຈົ້າໄປເລື້ອຍໆ ດ້ວຍທຸກສິ່ງທຸກຢ່າງ ເນື້ອເພງ ການມ່ວນຊື່ນ ມົ້ວສຸມ ຢາເສບຕິດ ເບື່ອເມົາ ເຫຼົ້າຢາປາແປ້ງ ສັງຄົມເປື່ອຍເຫຍື່ອຍນັ້ນ ມັນເຫັນວ່າໄດ້ຜົນ. ຄົນລາວນີ້ມັກມ່ວນ ມັນຈັບນິໄສສັນດານຄົນລາວໄດ້. ຄົນລາວມັກມ່ວນ ມ່ວນບໍ່ຮູ້ກາລະເທສະນີ້ມັນຈັບໄດ້ ມັນກໍເລີຍເປີດໂອເວີໃຫ້ເຈົ້າ. ມຶງມັກມ່ວນ ເອົາໃຫ້ເລີຍ ຈັດໃຫ້ເລີຍ ບໍ່ໃຫ້ມຶງສົນໃຈແນວອື່ນ. ມຶງກິນເຫຼົ້າກິນຊາກິນເຮ ແລ້ວມຶງກໍໄປຂີ້ລັກຂີ້ສົກ ຈັບໄດ້ກໍຂ້າຖິ້ມ ຫຼືວ່າຍິງຖິ້ມ ຫາຍສາບສູນໄປ ບໍ່ມີໃຜສົນໃຈ ບໍ່ມີໃຜສົນໃຈໃຜ ບໍ່ມີໃຜປົກປ້ອງຜູ້ໃດ. ຕາຍໄປແລ້ວກໍຫາກັນບໍ່ເຫັນ. ຄົນລາວນີ້ເປັນແບບນີ້ແຫຼະ ດັບສູນ. ດຽວນີ້ແກວຫາຂາຍກະແອບໃນລາວແຖວບ້ານນອກ. ອັນນັ້ນເຂົາເປັນນັກສືບໃດ໋ ເຂົາເປັນນັກສືບໃດ໋. ພວກທີ່ຫາຂາຍຕິບເຂົ້າຫາຫຍັງຕາມບ້ານນອກ ຫາຂາຍຊາມຂາຍໝໍ້ນັ້ນນະ ອັນນັ້ນເປັນນັກສືບ. ເຂົາໄປກວດບ້ານເຈົ້າວ່າມັນມີເຫດການຫຍັງຂຶ້ນ ເຂົາລາຍງານທຸກໄລຍະ. ອັນນີ້ແຜນການຂອງແກວເປັນແບບນັ້ນ. ມັນເປັນແບບນັ້ນ ມັນເປັນການແຊກແຊງ ສະບາຍດີເສລີປະຊາ ມັນເປັນການແຊກແຊງຂອງແກວ. ມັນຈະບໍ່ປ່ອຍບໍ່ວາງເຈົ້າ ມັນຈະບໍ່ໃຫ້ເຈົ້ານັ້ນຕື່ນຂຶ້ນມາ ໃຫ້ເຈົ້າຫຼັບ.